ອັດສາມເລີຍພຸ້ນ. ໂອ້ຍ ເກັ່ງເຕີບ. ຄືຊິແຂງເຕີບແລ້ວ ເບິ່ງຂັບລົດນີ້. ໂອ້ຍ ຈາຍເກັ່ງເຕີບ. ໃຫ້ນ້ອງຢູ່ກາງ. ເຂົ້າມາຫັ້ນສະບາຍດີຢູ່ບໍ່? ກໍໄດ້ຢູ່ ອ້າຍຈຶ່ງເຂົ້າມາໄດ້. ສະບາຍດີຢູ່ບໍ່ ເພິ່ນວ່າ. ຈັກເວົ້າແບບໃດ ອ້າຍກໍບໍ່ໄດ້ຖາມ ອ້າຍກໍບໍ່ໄດ້ຖາມມັນ ບັດເຈົ້າອອກເຈົ້າກໍຖາມມັນໃຫ້ ບໍ່ ໂອ້ ຄັກແນ່ອີ່ຫຼີ ງາມກວ່າທີ່ນອນອ້າຍອີກ. ໂພດໂພເນາະ ນ້ອງພັນນີ້ເນາະ. ບາດທິໂທ ວາສະໜາຜູ້ໃດເດ້ຊິໄດ້ມານອນນຳ ແມ່ນບໍ່ນ້ອງພັນ? ວາສະໜາຜູ້ໃດເດ້ຊິໄດ້ມານອນຂ້າງໆເຈົ້າ. ໂອ້ ງາມເດ້ພີ່ນ້ອງເອີຍເນາະ. ຫົວໝູນຈະດີເລີຍກວ່າເຮີ້ຍ. ເອົາແລ້ວໝໍນີ້ ເອົາຈະດີເດີ ໄດ້ເດີ. ໂຄດໄດ້ນະ. ວັນທີ 10 ວັນສຸກ. ທາງ FC ທຸກຄົນ ແລະ ພໍ່ໃຫຍ່ໃຈດີ ກະມື້ວັນທີ 13 ເປັນວັນຈັນ ວັນຈັນ ຊິຮອດນີ້ ຊິຮອດນີ້ກະມື້ຂຶ້ນເຮືອນນ້ອງພັນ ກະທາງນັ້ນເດີເປັນ ເຊີນຊວນໃຫ້ເພິ່ນມາຮ່ວມງານນຳ. ໂດຍ ກະເຊີນຊວນໃຫ້ FC ທຸກຄົນ ແລະ ພໍ່ໃຫຍ່ກະມາຮ່ວມງານ. ຜູ້ໃດຢູ່ໃກ້ກະມາເນາະ ມາໄດ້ກະມາເດີ. ພີ່ນ້ອງ ຄົນໃດຢູ່ບ້ານໃກ້ເຮືອນຄຽງ ຢູ່ແຖວຄະລານບໍ່ ຫຼືວ່າຢູ່ແຖວບ້ານນາບໍ່ ຫຼືຢູ່ແຖວບ້ານໃສກໍແລ້ວແຕ່ນະ. ໂດຍ ທີ່ຜ່ານໄປຜ່ານມາ ຢາກມາແວະຮ່ວມຍິນດີນຳນ້ອງພັນ ມື້ວັນທີ 13 ຊິຮອດນີ້. ໃສ ໄມ້ຢູ່ໃສ? ແດດ ແດດຄັກແດດແນ່. ທັກທາຍສະບາຍດີເດີພີ່ນ້ອງ ສະບາຍດີຍາມບັນຍາກາດຕອນບ່າຍໆເນາະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ທັກທາຍສະບາຍດີກັນຢູ່ບ້ານເທີມໃຫຍ່ພີ່ນ້ອງເອີຍເນາະ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ເອົ້າ ກັບບ້ານນ້ອງພັນນ້ອງພອນເຮົານີ້ແຫຼະເນາະພີ່ນ້ອງເນາະ. ມື້ນີ້ບ່າວລີເອົາລົດເຂົ້າມາໄດ້ ພໍດີມັນທາງມັນແຫ້ງແດ່ ກໍເລີຍເດີນທາງເຂົ້າມາຫານ້ອງພັນກ່ອນ ເພາະວ່າມື້ນັ້ນຊື້ຕຽງ ຊື້ໂຕະ ຊື້ຕັ່ງມາໃຫ້ເພິ່ນ ແລ້ວຍັງບໍ່ໄດ້ເຂົ້າມາເລີຍ ເພາະວ່າເຂົ້າມາບໍ່ໄດ້. ແລ້ວກໍຊິມາຖາມເລື່ອງມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມນ້ອງເພິ່ນເລີຍວ່າເປັນ ຊິໄດ້ຂຶ້ນມື້ໃດ ຈັ່ງໃດແທ້ເນາະພີ່ນ້ອງເນາະ. ແລ້ວກໍຊິ ພໍ່ເພິ່ນວ່າໃຫ້ມາເບິ່ງຕຽງນ້ອງພັນແດ່ ມາປະກອບໃຫ້ນ້ອງເພິ່ນແດ່ ຢ້ານນ້ອງເພິ່ນເຮັດບໍ່ເປັນວ່າຊັ້ນ. ກະຊິມາເບິ່ງກ່ອນເນາະພີ່ນ້ອງເນາະ. ມາເດີນທາງມາຜູ້ດຽວ ບ່າວລີກໍໄດ້ ພໍດີເຂົ້າມາແລ້ວກະນ້ອງພັນເພິ່ນບໍ່ຢູ່ ບ່າວລີໂທບອກແລ້ວ ເພິ່ນອອກໄປກ່ຽວເຂົ້າ ຄືວ່ານັ້ນແຫຼະ ດຽວໃຫ້ນ້ອງເພິ່ນເຂົ້າມາຈັກໜ່ອຍ ໄປກ່ຽວເຂົ້າຢູ່ໄຮ່ຢູ່ນາວ່າຊັ້ນເນາະ. ໄປ ດຽວເຂົ້າໄປເບິ່ງກ່ອນພີ່ນ້ອງ ວ່າເປັນຈັ່ງໃດແນວໃດ ເພິ່ນໄດ້ມື້ໄດ້ຍາມຂຶ້ນເຮືອນຂຶ້ນຊານແລ້ວບໍ່ ຫຼືວ່າແນວໃດ. ເດີນທາງມາຄົນດຽວ ບ່າວລີກໍໄດ້ເນາະ ຕອນບ່າຍໆ ພີ່ນ້ອງເອີຍ ແດດຮ້ອນໆເນາະ ລົມຊິເຢັນໆແດ່ຈັກໜ່ອຍ. ເບິດຝົນແລ້ວບໍ່ ຫຼືວ່າແນວໃດ? ໄປ ຕູ້ລາວກຳລັງຂຸດຂີ້ດິນໃສ່ບໍ່? ຕາຮ້ອນອີ່ຫຼີເນາະ. ສະບາຍດີເດີຕູ້ເດີ. ໂອ້ ສຽມຈົກຫຼົ່ນ. ກຳລັງຄູນຂີ້ດິນຂຶ້ນບໍ່? ເຈົ້າ. ສະບາຍດີເດີແມ່ຕູ້ເດີ. ໂດຍ ໂດຍ ບໍ່ເປັນ ເຮັດຫຍັງນະ ເຮັດກິນບໍ່? ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ໜຶ້ງເຂົ້າແຕ່ເວັນອີ່ຫຼີ. ນ້ອງພັນເພິ່ນໄປນາບໍ່? ໄປໄຮ່ ໄປໄຮ່. ເຮົາໂທບອກແລ້ວ ໂທບອກແລ້ວ ໂທແລ້ວ ໂທແລ້ວ ໂທບອກໃຫ້ເຂົ້າມາຈັກໜ່ອຍບໍ່? ໄປກ່ຽວເຂົ້າບໍ່? ກ່ຽວເຂົ້າ. ກັບລຸງໜວດ. ໂອ້ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງນີ້ກະ ຢ່າແລ້ວ ບໍ່ເປັນຫຍັງ. ໂດຍ ທາງເຮືອນນ້ອງເພິ່ນກໍກຳລັງ ຈັກຊິວ່າກຳລັງແບບໃດ ຄັນວ່າອັນນັ້ນກະ ເຮົາປັບໜ້າດິນນີ້ກະຢູ່ໄດ້ລະພີ່ນ້ອງ ບໍ່ຕ້ອງເທພື້ນກໍໄດ້ ຖ້າເຮົາບໍ່ມີງົບນະ ກະມັນດິນເຮືອນນ້ອງມັນກະສູງຢູ່ ໂຕຕາລາງນີ້ເນາະ ກໍທຳມະດາ ເພາະວ່າມັນຊິຄ່ອຍໆລົງພຸ້ນ ທາງນ້ຳລົງລຸ່ມພຸ້ນ ເຮັດ ເອົາຂີ້ດິນມາຄູນໆເຂົ້ານີ້ໃຫ້ມັນແໜ້ນກໍຢູ່ໄດ້ແລ້ວ ແຕ່ວ່າຄັນບໍ່ຄູນນະ ນ້ຳອັ່ງແລ້ວບາດນີ້ແຖວນີ້ ແຕ່ວ່າຄັນບໍ່ພື້ນ ຄັນວ່າມີເງິນມີທອງກະເທພື້ນກໍໄດ້ຢູ່ເນາະ ຄັກຢູ່ເນາະ ເຂົ້າທ່າຢູ່ ແຕ່ວ່າຄັນມັນບໍ່ມີກໍບໍ່ຈຳເປັນກໍໄດ້ ເພາະວ່າດິນເຮືອນນ້ອງເພິ່ນກໍ ມັນກໍໂອເຄໄດ໋ພີ່ນ້ອງເອີຍ ຄັກຢູ່ເນາະ ແລ້ວກໍຫ້ອງນ້ຳກໍໃຊ້ຫ້ອງນ້ຳຕົວນັ້ນແຫຼະຊົ່ວຄາວໄປກ່ອນ ຫ້ອງນ້ຳທີ່ບ່າວລີກັບບ່າວຍາວເຮັດໃຫ້ແຕ່ກ່ອນ ແອ້ມຝາໃຫ້ ແອ້ມເອົາຝາກະຈານມາແອ້ມໃຫ້ຈົນເຊື້ອລາຂຶ້ນເບິດແຫຼະເນາະ ນີ້ກະເປັນເຮືອນຫຼັງທີສອງພີ່ນ້ອງເອີຍ ທີ່ເຮົາເຮັດໃຫ້ທາງນ້ອງພັນເນາະ ແລ້ວກະເຮືອນຕອນນັ້ນເປັນເຮືອນຫຼັງແລກ ເຮືອນນ້ອງພອນ ບ່າວລີໄດ້ຊື້ທີ່ນອນໝອນມຸ້ງໃຫ້ມາໃຫ້ຄົບເບິດແລ້ວນະ ຕູ້ເຢັນກໍມີແລ້ວ ແລ້ວກະຍັງເຫຼືອແຕ່ໄຟເຂົ້າວ່າຊັ້ນ ຄືໄດ້ຍິນວ່ານ້ອງເພິ່ນວ່າປະມານອາທິດສອງອາທິດນີ້ແຫຼະ ໄຟຊິມາ ຄືວ່າຈັ່ງຊັ້ນເນາະ ຟັງເບິ່ງພີ່ນ້ອງເອີຍ ເປັນເຮືອນຫຼັງທີສອງ ກໍຖືວ່າໂອເຄເດ້ພີ່ນ້ອງ ງາມ ງາມຫຼາຍ ຫຼາຍຄົນກໍບອກວ່າ ໂອ້ຍ ຄັກອີ່ຫຼີເອີຍ ເຮືອນງາມວ່າຊັ້ນເນາະ ຄ່າຊ່າງກໍພໍຟັງ ຊ່າງ ທີມຊ່າງອ້າຍອາດເຮົາພີ່ນ້ອງ ລາຄາຊ່າງ 16 ລ້ານ 16 ລ້ານກີບ ຫຼືວ່າປະມານ 20,000 ປາຍໆ ລາຄາຊ່າງຖືວ່າຖືກເນາະ ຖືກແຮງ ແລ້ວກໍຊ່າງເພິ່ນກໍເຮັດສີມື ສີມືດີ ສີມືງາມໄດ໋ພີ່ນ້ອງ ອ່ອງຕ້ອງຢູ່ຄືເຫັນນີ້ແຫຼະເນາະ ເຈົ້າທ່າ ໄປ ມີແຕ່ຖ້ານ້ອງໆເພິ່ນມາກ່ອນຈັກໜ້ອຍ ດຽວຈັ່ງຊິມາຄຸຍລາຍລະອຽດນຳເພິ່ນວ່າເປັນແນວໃດຈັ່ງໃດເນາະ ໂດຍ ເອີຍ ເປັນຊ່າງເດ້ ນັ່ງນີ້ກໍໄດ້ນະ ນັ່ງກິນຂະໜົມກ່ອນ ໂອ້ຍ ລຸກຂຶ້ນແລ້ວໄດ້ໂຕ ໂດຍ ກິນຂະໜົມກ່ອນ ຖ້ານ້ອງໆເພິ່ນມາ ກິນເຂົ້າກິນນ້ຳລະບໍ່? ໄດ້ຫຍັງກິນມື້ນີ້? ຍັງ ກິນແລ້ວປາທູລຸງໜວດ ໂດຍ ຂຶ້ນມາໂລດຕູ້ ຂຶ້ນມານັ່ງ ແກະກິນໂລດຂະໜົມ ໄປຖ້ານ້ອງໆເພິ່ນມາຈັກໜ້ອຍ ພີ່ນ້ອງເອີຍ ຖ້າກ່ອນ ໜາວບໍ່ຍາມມື້ຄືນຕູ້? ໜາວ ໜາວ ເລີ່ມໜາວແລ້ວເດ້ເນາະ ມັດຕົ້ນໂຕນີ້ນະລູກເອີຍ ມັນເປັນໄຂ່ນີ້ແບບເປັນປະດອກນີ້ເຫັນໄໝ? ມັນຄືຕຸ້ຍ ຫາກບໍ່ແມ່ນຕຸ້ຍແມ່ນີ້ ມັນບວມບໍ່? ຜູ້ລາວນ້ຳມາໃຫ້ ມັນເຈັບປີກາຍນີ້ ທາງນີ້ເຈັບ ແຕ່ນີ້ແວບໄດ້ນີ້ ເຈັບທາງນີ້ ເຈັບຕາມຄໍນີ້ ຕາມຂໍ້ມື ມັນແບບປະເພດນະ ເປັນໂຕຫັ້ນຄືເຂົາຮູ້ຈັກວ່າ ບໍ່ຮູ້ຈັກວ່າຢູ່ດີມີແຮງ ບໍ່ໄດ້ຢູ່ດີມີແຮງ ເບິ່ງຄືຈົບດີຢູ່ເຈົ້າກະເນາະ ຄືຕຸ້ຍຄືພີຢູ່ ຕຸ້ຍຄືພີ ຫາກວ່າບໍ່ດີບໍ່ງາມ ຄືເຮົາເຮັດເອົານີ້ນະ ເຂົາຢາກຄົນອື່ນບໍ່ຢາກ ອັນກໍວ່າເຮັດເອົາ ແຕ່ມາແຕ່ເຈັບອີ່ຫຼີນີ້ ເຈັບອີ່ຫຼີນີ້ເອີຍ ເບິ່ງ ເບິ່ງ ນີ້ໆ ຕາມເສັ້ນນີ້ ເປັນແນວໃດກໍ ນີ້ມັນເປັນຄໍນີ້ ນີ້ ເຈັບ ມັນຊິໄຂ່ໆເນາະ ເຈັບຕາມຄໍເດ້ນີ້ ຫັ້ນໆ ເຈັບຕາມເອັນເດ້ ແມ່ນ ເຈັບເສັ້ນເຈັບເອັນນີ້ ເຈັບກະຮອດໂຕນີ້ນີ້ກະຢາ ຊຸມມື້ນີ້ກໍບໍ່ໄດ້ເຈັບນີ້ ດີມືນີ້ ເປັນນຳຂໍ້ ຂໍ້ເຈັບ ແລ້ວກໍບີບ ບີບຕາມເສັ້ນຫັ້ນ ກຸ້ຍ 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 ຕາມເສັ້ນ ບີບລົງແບບນີ້ຫັ້ນ ເຈັບ ແລ້ວກໍບີບ ບີບລົງແບບນີ້ ແບບນີ້ ໂດຍ ໂດຍ ເປັນປະດອງ ບໍ່ເຫັນຕາກໍບໍ່ເຫັນຫຸງ ໄປຈັກໃດ ບໍ່ແຈ້ງບໍ່ຕາເຈົ້າກໍໄດ້ ບໍ່ເຫັນຈັກດີ ໂອ້ ບໍ່ ທາງນີ້ຫັ້ນຍັງເບິ່ງ ພໍປັດໄປໄດ້ລູກເອີຍ ທາງນີ້ ຂ້າງນັ້ນ ທາງນີ້ໄປ ແຕ່ມັນຢາກແດງໆເດ້ ເບິ່ງ ເຮົາເບິ່ງນີ້ ຊ້ອນເດ້ລູກ ມັນຊ້ອນເດ້ ໂອ້ ຕາຊ້ອນເດ້ ມັນເປັນ ຂ້າງໜຶ່ງລາວຕາຢາກແດງເລີຍ ແດງອີ່ຫຼີລະນີ້ ແດງອີ່ຫຼີລະນີ້ ຈັກວ່າເລືອດການກໍໄປຈັກ ມັນຍ້ອຍຕະຫຼອດ ເບິ່ງຫາ ເບິ່ງຫາ ເບິ່ງ ແມ່ຕູ້ເອົາມືອອກບໍ່? ເຈັບບໍ່? ມັນເຈັບຄືດິນຊາຍເຂົ້າຕານີ້ ໂອ້ ຫັ້ນເດ້ພີ່ນ້ອງ ມັນແດງ ແບບນີ້ ແບບນີ້ ແລ້ວຍ້ອຍບໍ່ຂາດລູກເອີຍ ໄປທາງໃດກໍຍ້ອຍ ນ້ຳຕາຍ້ອຍ ນ້ຳໄຫຼອອກຕະຫຼອດຕິ? ແມ່ນ ເຊັດໄປຢາໄປເຊົາເລີຍ ໄປກໍໝົດມື້ໝົດເວັນເຊັດ ໂດຍ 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 ບໍ່ໄດ້ເຫັນໄປຫຍັງ ໃນວານນີ້ຄຶດແນວໜຶ່ງຢາກຫົວ ຢູ່ລ້ຽງຫົວຫັ້ນ ເຫັນພໍ່ຂຽວຫັ້ນ ວ່າຕານເຮືອນ ຫ້ອງໃສ່ແຫຼະ ອາຕາເຈົ້າຊິໄປໃສ? ພໍ່ຂຽວວ່າ ຂ້ອຍກໍຊິໄປນານີ້ເດ້ງົວວ່າ ນີ້ເດ້ງົວ ຂ້ອຍເຮັດໄປຫຍັງງົວ ຫົວເອງ ຂ້ອຍວ່າຕາຂ້ອຍ ເຫັນທຸງຫຼານເອີຍ ຂໍໂທດແຫຼະ ຂ້ອຍວ່າຕານເຮືອນນັ້ນ ວ່າໃຫ້ເບິ່ງງົວນີ້ວ່າ ນີ້ແນ່ຕາເອີຍ ງົວນີ້ ໂດຍ ໂດຍ ແຕ່ມາແທ້ເພິ່ນ ໄປມານາ ເພິ່ນວ່າຊິເຮັດຫຍັງງົວ ກໍຢາກໄປມານາ ນີ້ບໍ່ເຮັດ ແຕ່ວ່າຂ້າງນີ້ຍັງພໍໄດ້ຢູ່ເນາະ ໄດ້ ເຮົາເຫັນຂ້າງ ໄດ້ຕາມພໍດີ ຫາກມັນບໍ່ຢາກແຈ້ງ ຫາກໄປໄດ້ ຫາກໄປໄດ້ ຍັງຮອດເມືອງພະລານ ຮອດກໍແບບນັ້ນແຫຼະ ບໍ່ຈື່ຄົນເດ້ ບໍ່ຈື່ຄັນວ່າ ອັດສາມບໍ່? ອັດສາມເລີຍ ໂອ້ ໂອ້ຍ ເກັ່ງເຕີບ ຄືຊິແຂງເຕີບແລ້ວ ເບິ່ງຂັບລົດນີ້ ໂອ້ຍ ຈອຍເກັ່ງເຕີບ ໃຫ້ນ້ອງຢູ່ກາງ ເກັ່ງເຕີບ ເກັ່ງເຕີບ ສະບາຍດີ ໄວເຕີບເນາະ ໂດຍ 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 ມາແຕ່ນາບໍ່? ໂດຍ ຂ້ອຍວ່າຊິນອນນາເດີເອື້ອຍພັນ ວ່າຊິນອນນາ ເອົາແລ້ວຈຶ່ງກັບໄປນອນໃໝ່ກໍໄດ້ ຊິເປັນຫຍັງເນາະ ດຽວເວົ້າວຽກນຳໃໝ່ໜ້ອຍໜຶ່ງກໍຈັ່ງໄປນອນ ຢາກນອນກໍຊິເປັນຫຍັງ ໄປກ່ຽວເຂົ້າບໍ່? ໂດຍ ໄດ້ຫຍັງ? ໂອ້ ສູບຢາບໍ່ເຈົ້າກະ? ບໍ່ແມ່ນ ບໍ່ແມ່ນຢາບໍ່? ໄດ້ຫຍັງ ໄດ້ຫຍັງນຳກະຢາງຫະ? ບໍ່ໄດ້ຫຍັງ ບໍ່ໄດ້ມີຫຍັງ ມີແຕ່ເກືອແປ້ງນົວ ເກືອແປ້ງນົວ ຍັງຫຼາຍບໍ່ເຂົ້າ? ໝົດແລ້ວ ແລ້ວແລ້ວ ໂດຍ ເອົາແລ້ວ ຕີເອົາ ແຕ່ວ່າໂຕນີ້ແຫຼະນີ້ງາມເນາະ ໂດຍ ງາມ ສວຍອັນນີ້ ມັນລົມເລີຍ ເຂົ້າໜ້າບ້ານໂຕນີ້ງາມເດ້ ໂຕນີ້ເຂົ້າລາວໂຕນີ້ພີ່ນ້ອງເອີຍ ບໍ່ ງາມຢູ່ ບໍ່ແລ້ວ ຫາກວ່າລົມເລີຍ ທາງເຂົ້າມາຫັ້ນສະບາຍດີຢູ່ບໍ່? ກໍໄດ້ຢູ່ ອ້າຍຈັ່ງເຂົ້າມາໄດ້ ສະບາຍດີຢູ່ບໍ່ເພິ່ນວ່າ ຈັກເວົ້າແບບໃດ ອ້າຍກໍບໍ່ໄດ້ຖາມ ອ້າຍກໍບໍ່ໄດ້ຖາມມັນ ບັດເຈົ້າອອກເຈົ້າກໍຖາມມັນເຮີ້ຍ ທາງສະບາຍດີຢູ່ບໍ່ ຊັ້ນດອກ ອ້າຍກໍບໍ່ໄດ້ຖາມທາງ ເວົ້າແນວໃດ ເອີຍ ນ້ອງພັນ ມັນແຫ້ງແລ້ວ ແຫ້ງແລ້ວ ແຫ້ງແລ້ວຈັ່ງເຂົ້າມາໄດ້ ໂດຍ ຄັນບໍ່ແຫ້ງນະ ບໍ່ໄຫວດອກ ບໍ່ກ້າເຂົ້າມາ ມາຄົນດຽວເລີຍ ໂດຍ ຄົນດຽວ ມາຄົນດຽວ ຖາມຫາໃຜຢູ່ນີ້ ຖາມຫານ້ອງນິມບໍ່ ຫຼືວ່າແນວໃດ? ຖາມສອງເທື່ອແລ້ວໄດ້ມາຜູ້ດຽວວ່າພຸ້ນ ມາຂຶ້ນເທິງເຮືອນປະ ຂຶ້ນເທິງເຮືອນ ຂຶ້ນເທິງເຮືອນເຈົ້າໄປ ຂຶ້ນນຳກັນ ຂຶ້ນນຳກັນແລ້ວໄປ ຢູ່ນອນຈັກຄືນ ນອນຢູ່ຮິມໂຂງ? ຄືນດຽວ ແມ່ນແລ້ວ ແມ່ນບໍ່ວະ ນອນຄືນດຽວບໍ່? ໂດຍ ແລ້ວເຈົ້າມາຕອນແລງບໍ່ ເຈົ້າມາ? ດອນພະລານອີກ ອອກມານອນພະລານອີກຄືນໜຶ່ງ. ເອົ້າ ຄືມັນເດິກບໍ່? ໂດຍ. ກາຍທາງເຂົາເດ້. ອັນທີ່ເຈົ້າມາແຕ່ເຊໂນ ມາຕອນແລງບໍ່? ປະມານ 2 ໂມງ ແຕ່ສະຫວັນຫັ້ນ ອອກມາຫັ້ນ ອອກ ໄປຂີ່ລົດໃຫ້ຮອດພະລານ 8 ໂມງ. ບໍ່ມີໃຜອອກໄປເອົາບາດນີ້. ບັດແລ້ວເຈົ້າເຮັດແນວໃດມາ? ຍ່າງມາ? ບັດຕອນເຊົ້າ ໂດຍ. ຂີ່ລົດຈັກ ຂີ່ລົດຈັກ ເອົາ ຂີ່ລົດໄຖຄົນໃນບ້ານ ຂໍເຂົາເຈົ້າມາ. ໂດຍ. ໄປຂຶ້ນນຳອ້າຍນີ້. ອັນຍັງບໍ່ໄດ້ເຮັດຫຍັງບໍ່ ທີ່ຢູ່ທີ່ນອນ? ໂອເຄຊະ ລຸງໜວດບໍ່? ໂອເຄ ກໍຮຽບຮ້ອຍແລ້ວຕິ. ໄປ ໄປ ຢ້ານວ່າເຮັດບໍ່ເປັນຊິດອກ ເລີຍເຂົ້າມາເບິ່ງ. ເອົາ ປຶບ ປຶບ. ບໍ່ ໂອ້ ຄັກແນ່ອີ່ຫຼີ ງາມກວ່າທີ່ນອນອ້າຍອີກ. ໂພດໂພເນາະ ນ້ອງພັນນີ້ເນາະ. ບາດທີເທີ ວາສະໜາຜູ້ໃດເດ້ຊິໄດ້ມານອນນຳ. ແມ່ນບໍ່ນ້ອງພັນ? ວາສະໜາຜູ້ໃດເດ້ຊິໄດ້ມານອນຂ້າງໆເຈົ້າ. ໂອ້ ງາມເດ້ພີ່ນ້ອງເອີຍເນາະ ຄັກເນາະ. ໂດຍ. ໂອ້ ແມ່ນວ່າມັນພໍດີກັບຫ້ອງ. ພໍດີເປະເລີຍອັນນີ້ກະເນາະ ອັນທີ່ນອນນີ້ກະໄດ້. ໂດຍ. ທຸກຢ່າງເປັນສີຊົມພູ ໂອ້ ຍົກເວັ້ນໂຕນີ້ ຍັງມີສີຊົມພູແຮງຄັກ ກັບອັນນີ້ພ້ອມນີ້ ສີຊົມພູເບິດເລີຍແຮງຄັກ. ນີ້ເນາະ ນອນໄດ້ຢູ່ປະມານສາມຄົນ ຖ້າຊິນອນອີ່ຫຼີ. ສີ່ຄົນກໍນອນໄດ້. ມັນກໍໄດ້ຮອດ 10 ພຸ້ນແຫຼະ ຄັນວ່າຊິນອນອີ່ຫຼີກັນເນາະ. ເຮັດຫຍັງເອີຍ ຜ້າຫົ່ມຜ້າແພ ເຂົ້າທ່າຢູ່ ຄັກຢູ່. ອັນ ເຈົ້າຂຶ້ນໄປນີ້ເບິ່ງດູ ຂຶ້ນໄປນອນເບິ່ງດູ. ຢຽດລົງມາ ມັນບໍ່ເປື້ອນດອກ ມັນມີແນວຄຸມໄວ້ຢູ່. ອ້າຍຢາກເຫັນພາບວ່າໂຕເຈົ້າຊິຮອດສ່ຳໃດ. ຂໍອະນຸຍາດເດີ ແລ້ວເຈົ້າຫົວໝູນໄປພຸ້ນ ຫົວໝູນຈະດີເລີຍກວ່າເຮີ້ຍ. ເອົາແລ້ວໝໍນີ້ ເອົາຈະດີເດີ ໄດ້ເດີ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ຄັນວ່າເບົາຍາວນີ້ ຢ້ານມັນຊິຢູ່ແຊກຕີນແລ້ວ ເບົາຍາວໄດ໋. ຊິເກືອບໆ ພຸ້ນແຫຼະ. ໂອ້ ໂອເຄ ໂອເຄ ເຂົ້າທ່າເລີຍພີ່ນ້ອງ ແໜ້ນຢູ່ຕິເນາະ. ໂດຍ. ບໍ່ ອ້າຍເບິ່ງໂຕນີ້ຢ້ານມັນຫຼຸບໄດ໋ເນາະ ສ່ວນຫຼາຍມັນຢາກຫຼຸບກາງໄດ໋ຕຽງ ນີ້ໄມ້ນີ້ ໄມ້ນີ້ມັນບໍ່ຢາກແໜ້ນ. ໂດຍ. ແຕ່ວ່າຄັນອ້າຍນອນນີ້ຮຽບຮ້ອຍໂລດນີ້ນະ ອ້າຍຕິງຫຼົບໄປຫຼົບມາແລ້ວແມ່ນຮຽບຮ້ອຍ ບໍ່ໄຫວດອກ. ໂອເຄ ໂອເຄ ຄັກຫຼາຍ ງາມຫຼາຍ. ອອກມານອກພີ້ກໍໄດ້ ຮ້ອນ. ເຂົ້າທ່າ ເຂົ້າທ່າ ພີ້ກໍໄດ້ ມານັ່ງນຳກັນ. ບໍ່ໄດ້ມີຫຍັງມາໃຫ້ໄດ້ ບອກກ່ອນໄດ໋. ມາຄຸຍນຳຊື່ໆ ຖາມຂ່າວ ຖາມຂ່າວ. ອັນນັ້ນເດ້ ເປັນຈັ່ງໃດ? ອັນກໍເອົາໄມ້ໃຫ້ເຈົ້າ. ມື້ຂຶ້ນເຮືອນຂຶ້ນຊານເດ້ ໄດ້ແລ້ວບໍ່ລະ? ໄດ້ມື້ໄດ້ຍາມແລ້ວບໍ່? ກະທາງລຸງເພິ່ນນັ້ນເປີດສົມທົບໄດ້ ເປີດສົມທົບ ເປີດສົມທົບຫຍັງບັດນີ້? 1 ລ້ານ. ສົມທົບຫຍັງແຫຼະ? ອ້າຍງົງ. ສົມທົບຊື້ເຄື່ອງກິນນີ້ເດ້. ໂອ້. ມື້ໃດ? ຖາມມື້ຍາມຫັ້ນນະ ມື້ຍາມໄດ້ເລີຍ ມື້ໃດ? ກະມື້ແຮມ 6 ຄ່ຳ ແມ່ນບໍ່? ອອກໃໝ່ 6 ຄ່ຳ ຫຼືແຮມບໍ່? ເອົາແລ້ວ ວັນທີຫຍັງແຫຼະ? ຕ້ອງເວົ້າວັນທີ ໂລດ ວັນຈັນ ວັນຈັນຊິຮອດນີ້ ໂດຍ ແຮມ 6 ຄ່ຳ ມື້ນີ້ວັນຫຍັງຊະມື້ນີ້? ວັນ ທີ 10 ວັນສຸກ ໂອ້ຍ ຖືກຢູ່ ເຈົ້າເວົ້າກໍບໍ່ຜິດດອກ ວັນທີ 10 ຖືກຢູ່ ເອີ ແຫຼະໄປ ວັນທີ 10 ວັນສຸກ ກໍເອົາມານະ ວັນສຸກ ວັນສຸກວັນທີ 10 ແລະ ຖ້າວັນຈັນລະມັນຖືກວັນທີ 13 ໂດຍ ຖ້າວັນຈັນຊິຮອດນີ້ແຫຼະ ວັນຈັນຊິຮອດນີ້ແລ້ວຫວາ? ໂດຍ ບືນມື້ນີ້ ເອີ ໄວແທ້ເຮີ້ຍ ມື້ວັນຈັນຕອນເຊົ້າ ຕອນແລງວັນອາທິດລະ ອາດຈະເປັນຕຽມແນວຢູ່ແນວກິນ ວັນທີ 12 ຂຶ້ນຕອນເຊົ້າ ຕອນເຊົ້າລະວ່າເຮົາຂຶ້ນນະ ໂດຍ ພໍດີແຮມບໍ່ ເຈົ້າວ່າແຮມ 6 ຄ່ຳບໍ່? ໂດຍ ເບິ່ງບໍ່ໄດ້ ອ້າຍກໍບໍ່ຈັກ ແຮມບໍ່ຕູ້? ໂອ້ ແຮມ 6 ຄ່ຳ ເອົາວັນທີກໍໄດ້ ມັນຈະງ່າຍ ວັນທີ 13 ໂດຍ ວັນທີ 13 ເດືອນຕຸລາເດີພີ່ນ້ອງເດີ ຂຶ້ນເຮືອນໃໝ່ນ້ອງພັນເນາະ ເອົາ ມື້ອື່ນມື້ຮືນີ້ແຫຼະ ບໍ່ເຫິງດອກ ສຳລັບຝົນບໍ່ຕົກກະໄຄຢູ່ພີ່ນ້ອງ ບໍ່ໄດ້ຊິໄດ້ເຂົ້າມາງ່າຍນີ້ ຄັນຝົນຕົກກະແລ້ວ ແລ້ວຈ້ອຍ ເຂົ້າມາບໍ່ໄດ້ຊ້ຳ ຄັນມັນແຫ້ງເລີຍລະໄດ້ຢູ່ ລຸງເພິ່ນມີເງິນລ້ານໜຶ່ງຊັ້ນບໍ່? ໂດຍ ໄປຊື້ແນວກິນ ຊິຫາຫຍັງສູ່ໝູ່ກິນບາດນີ້? ຊິຫາຫຍັງມາສູ່ເພິ່ນກິນ? ເຂົ້ານ້ຳເຈົ້າມີພໍຢູ່ບໍ່? ເຂົ້ານາ ເຂົ້ານ້ຳ ເຂົ້ານ້ຳຊ້ຳປາ ເຂົ້ານ້ຳ ເຂົ້າສານຫັ້ນນະລະ ເອົາ ເຂົ້າສານ ກໍໃກ້ຊິເບິດແລ້ວເດ້ ຍັງຫຼາຍປານໃດ? ຍັງບໍ່ໄດ້ກໍ ອາໂຍ ແລ້ວກໍຕະລາງ ໄດ້ບໍ່ເຄິ່ງສອບ? ບາງທີກໍແບະ ແບະ ດຽວຫາ ຫ້ອງຖາມແລ້ວກໍໄດ້ ບໍ່ເປັນຫຍັງ ບໍ່ຕ້ອງປານນັ້ນດອກ ແບະ ເຂົ້າເຈົ້າບໍ່ ຫຼືເຂົ້າຊື້? ເຂົ້າ ຈັກມັນທີ່ເຂົາໃຫ້ນີ້ ບໍ່ໄດ້ເບິ່ງຊ້ຳນະ ບໍ່ໄດ້ເບິ່ງ ເຂົາຊື້ເບິດແລ້ວເບິ່ງ ໂດຍ ກໍຖ້າຫັ້ນ ທາງນ້ອງນີ້ບາງທີກໍໜຶ້ງເຂົ້າຊື່ໆ ບໍ່ໄດ້ອັນນັ້ນ ແບບມາເຂົ້າທາງແມ່ຕູ້ເພິ່ນໜ້າຈະມາ ຂໍຕະດັງ ເອົາເນາະ ໃຊ່ ໂດຍ ນ້ອງຊ່ວຍບໍ່? ຢ່າແລ້ວ ໃຫ້ແມ່ຕູ້ລາວມານັ່ງນຳກໍໄດ້ ວ່າຊິຮ້ອງລາວຢູ່ ມານັ່ງນຳກັນແຫຼະ ຈັ່ງຄັກນີ້ ຈະຫຍັບເຂົ້າມານະ ຢ່າແມ່ຕູ້ລາວມານັ່ງ ມັນຊິແດດ ມາຖາມນຳແດ່ ເປັນຈັ່ງໃດ? ບໍ່ ເຮົາຖາມນ້ອງເພິ່ນວ່າຂຶ້ນເຮືອນໃໝ່ມື້ໃດ? ແນວຢູ່ແນວກິນ ເຂົ້ານ້ຳຊ້ຳປາພໍແຂກຄົນຢູ່ບໍ່ຫັ້ນນະ? ບໍ່ໄດ້ຕໍ່ແລ້ວລູກເອີຍ ບໍ່ໄດ້ຕໍ່ແລ້ວ ຍັງເລັກຍັງນ້ອຍນີ້ແຫຼະ ເຂົ້າກໍເຂົ້າໃຫ້ຫັ້ນ ເບິ່ງໃນຊາງກິນກັນຈົນ ບໍ່ໄດ້ແລ້ວກໍເປັດໜຶ່ງ ຍັງບໍ່ໄດ້ ປາໂທ້ ບໍ່ພໍເດ້ຊັ້ນເນາະ ໄດ້ມາໝົດແລ້ວແຫຼະ ກໍຄືໄດ້ຢາກະຈັງ ຈະແນວໃດມານາຄືນີ້ ແມ່ຕູ້ຊິຫາຄົນຫຼາຍແທ້ບໍ່ສາທຸ? ທຳມະດານີ້ແຫຼະ ຜູ້ໃດມາກໍຈະຕູ້ ບອກຊຸມມັນຍໍເຮືອນນີ້ ບອກເພິ່ນລະບໍ່? ອັນ ຍັງ ເອົາເບີເພິ່ນໄວ້ລະບໍ່? ເບີໃນຊ່າງຫັ້ນ ໂດຍ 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 ບໍ່ ບໍ່ໄດ້ເອົາ ບາງທີທາງພໍ່ເພິ່ນເອົາໄວ້ ເອົາໄວ້ບໍ່? ອ້າຍມີຢູ່ ເພິ່ນມີ ເພິ່ນວ່າຢາກເອົາໄວ້ກໍເອົາ ເອົາ ໄດ້ມາກໍມາ ບໍ່ໄດ້ມາແລ້ວກໍຢ່າ ໂທໄປຂ່າວເພິ່ນ ກໍບອກເພິ່ນ ເພິ່ນທຸກຍາກເຮັດ ໂອ້ຍ ລູກເອີຍ ແມ່ກໍຄິດຮອດ ເຫັນໃຈຢູ່ ເຫັນໃຈເພິ່ນຢູ່ດອກ ແມ່ບໍ່ມີໄດ້ ຄັນວ່າຊິໃຫ້ອ້າຍບອກໃຫ້ກໍໄດ້ຢູ່ ແຕ່ວ່າຍັງບໍ່ຄັກນະ ໂດຍ ເຈົ້າເຮືອນນັ້ນແຫຼະບອກເອງ ໂດຍ ເຊີນເພິ່ນເອງຫັ້ນນະ ມັນກໍຊິຄັກກວ່າ ກະທາງພໍ່ເພິ່ນກະໜ້າຈະເອົາໄວ້ເບີທາງອ້າຍຊ່າງເພິ່ນນະ ຕອນ ບໍ່ໜ້າຈະ ແລ້ວຈະເອົາໃໝ່ໂລດ ຢ້ານມັນບໍ່ຍັງ ເອົາໄວ້ໃໝ່ໂລດ ເອົາໄວ້ ເບີລຸງອາດຫັ້ນແຫຼະ ອ້າຍມີຢູ່ ອັນນັ້ນກໍແລ້ວຈັ່ງເອົາໄວ້ ແລ້ວຊິເອົາໃຫ້. ໂດຍ ບໍ່ໄດ້ເອົາເບີລຸງອາດ ເອົານາງພັນເອົາເບີພໍ່ງາມງອນຫັ້ນ. ເອີ ບ່າວງາມງອນຫັ້ນບໍ່? ກໍໄດ້ຄືກັນ ເພິ່ນຢູ່ຕິດກັນຫັ້ນແຫຼະ ເຮືອນເພິ່ນຫັ້ນນະ. ເອີ ບໍ່ໄດ້ມາດອກ ເສຍທາງນາຍຊ່າງມີກັບພຸ້ນ ຢູ່ບ້ານໂພນທິມພຸ້ນເນາະ. ຊ່າງມີ. ແມ່ນນະ ໄປນຳກັນຫັ້ນເດ້ ພໍ່ມີຫັ້ນ ພໍ່ມີ. ເອົາຫັ້ນເດີ. ຊ່າງມີຄົນໃດລະ? ຫັ້ນເດ້ ຜູ້ຈ່ອຍໆ ສູງໆ ຫັ້ນເດ້. ຊື່ ເອີ ເພື່ອນກັນ ນາຍມີ ອ້າຍກໍບໍ່ໄດ້ຈັກຊື່ລາວເດ້. ນາຍມີ. ກໍບໍ່ເປັນຫຍັງ ເຮົາກໍຂ່າວເພິ່ນ ມາບໍ່ມາກໍສຸດແລ້ວແຕ່ໂຕນະ ແຕ່ວ່າເປີເຊັນຊິມານີ້ກໍໜ້ອຍເຕີບແຫຼະ ອ້າຍເບິ່ງມັນໄກ. ໂດຍ. ບໍ່ແມ່ນເວົ້າດອກ ມັນໄກ ຄັນວ່າໃກ້ກໍຍັງຊິອັນນັ້ນຢູ່ ກໍຄິດວ່າຊິສ່ຳກັນກັບເຮືອນເຈົ້ານັ້ນຕິເນາະ. ເພາະວ່າພີ່ນ້ອງດຽວກັນ ໂດຍ ພີ່ນ້ອງເອີຍ ກໍຊິຂ່າວກໍຊິສ່ຳນັ້ນແຫຼະ ຕາມບ່າວລີເບິ່ງນີ້ ໝູ່ຄູ່ເຈົ້າເດ້ຫຼາຍແຕ່ບໍ່ຊະ ໃນບ້ານມີຈັກຄົນ? ກໍມີຢູ່ສີ່ຫ້າຄົນ. ໄດ້ບໍ່ 100 ຄົນເຮືອນເຈົ້າ? ບໍ່ຮອດເດ້ ຈັກເທົ່າໃດ ບໍ່ໄດ້ນັບຄົນຫຼາຍ. ເຂົ້າສານຈັກສອບໜຶ່ງນີ້ກໍຊິບໍ່ເບິດຕິເນາະ. ໂດຍ. ມັນຫຼາຍໂພດເນາະຕູ້ເນາະ. ໂດຍ. ຖືກໍຊາມໜຶ່ງ. 20 ໂລບໍ່? ຊາມໜຶ່ງ. ຊາມໜຶ່ງ. ຖ້າເຮົາມາຫັ້ນກໍໜ້າຈະພໍ ຊາມໃຫຍ່ເດ້. ກັບທີມງານໄທເຮົາກໍມັນມາຫ້ອງມາແຮງ ຄັນວ່ານັບສະເພາະທີມງານເຮົາກໍ 10 ໂລກໍຍັງບໍ່ພໍອີກ ຄັນມາເບິດເຂົາ ແຕ່ວ່າຢ້ານຈັກໃຜຊິມານຳແດ່ນີ້ ກໍຊິມາແນ່ໆ ນີ້ກໍທີມງານກໍຊິມີລຸງໜວດ ບ່າວຍາວກໍຢູ່ເໜືອພຸ້ນ ບ່າວຕູນກໍຢູ່ເໜືອ ມາທັນຫຼືບໍ່ ຫຼືວ່າຈັ່ງໃດ ກໍຟັງເບິ່ງ. ໃນໃຈຫັ້ນໃຫ້ມາແລ້ວລູກເອີຍ ຄວາມທຸກຍາກ ມາກະພໍເປັນພິທີໃຫ້ລູກຊື່ດອກ. ເຈົ້າ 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 ສ່ຳເຮົາມີຫັ້ນແຫຼະເນາະ ພໍໃຫ້ມັນແລ້ວມັນທົ່ວ ແລ້ວກໍແລ້ວໆໄປ. ຄົນໃນບ້ານນີ້ກໍເຂົາກ່ຽວເຂົ້າກ່ຽວນ້ຳ ຜູ້ມາຜູ້ບໍ່ ຄັນວ່າຊິເວົ້າກໍເວົ້າຫຼາຍຢູ່ດອກ. ຜູ້ມາກໍມາ ຜູ້ບໍ່ມາກໍບໍ່ມາ ຍາມ ແຕ່ກໍຊິໄດ້ຢູ່ດອກພີ່ນ້ອງ ເພາະວ່າມັນຟ້າຝົນກໍຊິເບິດແຫຼະ ຊິຫຼາຍເຕີບຢູ່ດອກ ຄັນເຮົາຂ່າວເພິ່ນ. ຂ່າວແລ້ວ ຂ່າວໂດນແລ້ວ ຍາມເຮັດທຸກເບິດຂ່າວໝູ່ເບິດ ຍາມຂຶ້ນເຮືອນກໍບໍ່ມີໝູ່ຄູ່ກໍບໍ່ຄັກບໍ່ແນ່. ບໍ່ໄດ້ ບໍ່ມີຢູ່ບໍ່ມີກິນກໍຕາຍ. ໂດຍ ໂດຍ. ບໍ່ໄດ້ຫຼາຍກໍ 10 ຄົນ 20 ຄົນກໍເອົາເນາະ. ກວ່າຢູ່ດອກຕູ້ເອີຍ ກວ່າຢູ່ດອກ 20 ຄົນນະ. ເອີ ໄດ້ໝວກຕິກຕັອກມາໃຫ້ ຊື້ເອົາມື້ງານບໍ່? ໂດຍ. ບໍ່ໄດ້ຄືຕິ ເມຍນີ້ກໍຈົນຕາປອດເລີຍ. ອໍ ຕາປອດເລີຍ ບໍ່ໄປຊົນໝວກເລີຍຕິ. ເອີ ວ່າເພິ່ນໄດ້ໝວກໃໝ່ເດ້ ວ່າອີກແຊ. ເອີ ເບິດເງິນຄົນເທົ່າໃດຫາ ໄປທ່ຽວງານ ເບິດຄົນລະຈັກແສນ? ຫຼາຍເຕີບຢູ່. ເບິດຫຼາຍເຕີບຢູ່. ໂດຍ. ໃຜເບິດຫຼາຍກວ່າໝູ່? ເຈົ້າເບິດຫຼາຍກວ່າໝູ່ ສອງຄົນເພິ່ນນີ້. ວ່າ ໂອ້ ເບິດຄົນເທົ່າໃດ ເບິດຫຼາຍ ຮອດບໍ່ຄົນລະລ້ານ ເບິດບໍ່ຄົນລະລ້ານ? ເກືອບ ຫຼາຍ ເອີ ບາງທີກໍຮອດເດ້ ທາງລູກເພິ່ນຈ່າຍໃຫ້ແດ່. ເອີ ຄ່າລົດມີແຕ່ທາງລຸງເພິ່ນຈ່າຍ. ຄ່າຫ້ອງ ຄ່າແນວຢູ່ແນວກິນ. ນອນນຳກັນສາມຄົນ. ໂດຍ. ນອນຫຼັບຢູ່ບໍ່? ບໍ່ເຄີຍນອນເນາະ. ບໍ່ໄດ້ຫຼັບ. ທີ່ນອນໃໝ່ເນາະ. ຈອດແຈ້ງ. ເອີ. ແມ່ ມ່ບອກໃຫ້ເມືອນອນບ້ານນາໂປຍ ໂທໄປ ຢ່າເຂົ້າຫ້ອງພັກເດີລູກເອີຍ ຢ່າເຂົ້າຫ້ອງພັກ. ນອນຈະໄດ້ 7 8 ໂມງແລ້ວອາຍ. ບ້ານຫຍັງກໍຕຸ ບ້ານນາໂປຍ. ບ້ານ ຕະຫຼາດນີ້ເດ້ ຮອດຕະຫຼາດນີ້. ມື້ຖ້ານ້ອງຂີ່ລົດສອງແຖວມາຫາທ່ານ. 8 ໂມງຊິໄປປຸກຜູ້ໃດເນາະ ຕໍ່ໄປ. ມີພີ່ນ້ອງຢູ່ຫັ້ນບໍ່? ມີ. ໂອ້ ຢ່າດອກ ເຄີຍນອນຢູ່ ເປັນຫຍັງ ນອນຫ້ອງພັກກໍເສຍເງິນແຄ່ນັ້ນແຫຼະ ເສຍເງິນເຊົ່າແຄ່ນັ້ນແຫຼະ. ແສນໜຶ່ງ. ແສນໜຶ່ງບໍ່? ໂດຍ. ພໍເຊົ່າຢູ່ ຄົນລະ 30 ພັນ ນອນນຳກັນເດ້. ວ່າຖ້ານ້ອງເພິ່ນເອົານຳຈາກຄູລະ 25 ພັນ. ເອົ້າ ເອົາ ຄືດີແທ້ ເພິ່ນລົດໃຫ້ບໍ່? ລາວຈ່າຍ. ຮະ? ນ້ອງນີ້ຈ່າຍ. ນ້ອງຈ່າຍ. ໂອ້ ກໍດຽວວ່າເຈົ້າຂອງຫ້ອງຫຼຸດໃຫ້ຊະດອກ. ເອົາ ຄັ້ງແລກຕິ ພາກັນໄປເທື່ອແລກບໍ່? ບໍ່ເຄີຍໄປຈັກເທື່ອເນາະ. ເຫັນນ້ອງເພິ່ນແວບໆໆ ມື້ນັ້ນກໍໄດ້ ພີ່ນ້ອງເວົ້ານຳໜ້ອຍໜຶ່ງ ວ່າຄົນມັນຫຼາຍ ຄົນຫຼາຍແຮງ. ໄປຈະຕີງກັນ ຕ່າງຄົນຕ່າງຍ່າງມາໂລດໂຍ. ຈັກໃຜຈັກຢາ. ມີແຕ່ງານແລ້ວບັດນີ້ ບຶດແລ້ວງານ ຈັກໜ້ອຍກະອີຫຍັງ ບຸນທີ 2 ນີ້ບໍ ທັນວານີ້ ວັນຊາດ ຢູ່ເຊໂນຫັ້ນ ໃກ້ໆຫັ້ນ. ກໍໄປພາຍແຕ່ກໍ ມືດແລ້ວງານຍາມແລງເລີຍ. ເອົາ ພີ່ນ້ອງ ມີແຕ່ບ່າວລີກໍເຂົ້າມາເບິ່ງຄວາມຮຽບຮ້ອຍຂອງເຮືອນນ້ອງເພິ່ນ ແລ້ວກໍຊິມາແຈ້ງພີ່ແຈ້ງນ້ອງເນາະ ມື້ຂຶ້ນເຮືອນ ພີ່ນ້ອງເອີຍ ເປັນມື້ວັນທີ 13 ຖືກກັບມື້ວັນຈັນພໍດີ 13 ຕຸລາເນາະ ມື້ອື່ນມື້ຮືນີ້ແຫຼະ ມື້ນີ້ກໍວັນສຸກແລ້ວເດ້ ວັນທີ 13 ກໍຊິວຸ້ນກັນຕັ້ງແຕ່ວັນທີ 12 ພີ້ແຫຼະ ວຸ້ນກັນເຮັດ ມື້ອື່ນມື້ຮື ມື້ຮືຊະ ມື້ອື່ນແລ້ວກໍມື້ຮືນີ້ ວັນອາທິດນີ້ກໍຕຽມແຫຼະ ຊ່ວງແລງໆນີ້ກໍເຮັດ ມາເຂົ້າມານ້ຳ ຕຽມເຮັດຢູ່ເຮັດກິນແລ້ວ ອຶກກະທຶກແລ້ວນີ້ ພີ່ນ້ອງເອີຍເນາະ. ຈັ່ງວ່າການເງິນ ອັນນັ້ນກໍມີລ້ານດຽວຕິ? ໂດຍ. ມີລຸງໜວດລ້ານໜຶ່ງ ມັນຕ້ອງໄດ້ຫາຊື້ເຂົ້າຊື້ນ້ຳມາອີກເດ້ນີ້ ພີ່ນ້ອງເອີຍ. ຢ່າງໜ້ອຍກໍເຂົ້າຈັກເຄິ່ງສອບ ຍັງບໍ່ໄດ້ກໍໄດ້ ເຄິ່ງສອບໃຫຍ່ ຈັກ 20 ປາຍໂລ ໄຄຢູ່. ເພາະວ່າເຂົ້າດຳໂລນັ້ນມັນຊິບໍ່ພໍກັນກິນບາດນີ້. ເຂົ້າເຮືອນນ້ອງພອນໄດ້ຊະ ບໍ່ພໍມີໃຫ້ຢືມແດ່ກ່ອນບໍ່? ມັນຊິເບິດຄືກັນ ຊິເບິດຄືກັນ. ໂດຍ. ມີແຕ່ເຂົ້າໄຮ່ບໍ່ເຈົ້າກໍໄດ້? ເຂົ້າໄຮ່ບໍ່ມີ ເຂົ້າໄຮ່ຍັງບໍ່ທັນກ່ຽວເລີຍ. ອັນເຂົ້າມາແຕ່ໃສຊະ ທີ່ມີກິນຢູ່ຄຸມື້ນີ້? ເຂົ້າທາງອ້າຍເພິ່ນຊື້ໃຫ້ບ່າວໂຕ. ອໍ ອັນເຂົ້າທີ່ເຈົ້າໄປກ່ຽວຢູ່ນີ້ເດ້ຊະ? ຍັງບໍ່ທັນຕີຄ່ະ. ກ່ຽວແລ້ວ ແລ້ວຍັງບໍ່ທັນຕີ ຍັງບໍ່ທັນຟາດຊ້ຳ. ໂດຍ. ໂອ້ຍ ເດືອນນີ້ໄດ້ ເດືອນນີ້ກໍ ໄດ້ສອງສອບໜຶ່ງ. ໂອ້ ຍັງ ນ້ອຍອີ່ຫຼີແທ້ນີ້ ເຮົາເວົ້ານີ້. ສາມມື້ກໍກ່ຽວໝົດ ສາມເທົ່ານັ້ນ ສອງມື້ເຄິ່ງ. ໂດຍ ໂດຍ ໂດຍ. ຄັນວ່າອັນນີ້ຊິໄດ້ຫຼາຍສອບເຕີບນີ້ພີ່ນ້ອງ. ເຂົ້າໜ້າບ້ານລາວນີ້ ກໍໄຄແນ່ນີ້ກໍທາງກໍໜ້ອຍດຽວນະ. ງາມຢູ່ໂຕນີ້ ເຂົ້າບ້ານລາວນີ້. ໄດ້ໃຊ້ແຕ່ໂຕນີ້ນະລູກເອີຍ ໄດ້ສີ່ຫ້າສອບ. ໄດ້ຫຼາຍເຕີບຢູ່ໂຕນີ້ ພໍໄດ້ກິນຢູ່ເບິ່ງນີ້ ສີ່ຫ້າສອບເນາະ ກວ່າຢູ່ວ່າຕູ້ ໃຫຍ່ເຕີບໄດ໋ເຮົາເບິ່ງ. ປີກາຍນີ້ 15 15 ສອບບໍ່? ໂດຍ. ໂອ້ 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 ປີນີ້ຈັກແລ້ວ ເຂົ້າໜ້າບ້ານເດ້ ງາມຢູ່ ເຂົ້າດຳ. ຂຶ້ນແລ້ວກໍຊິມານອນເລີຍລະວ່າ ເຈົ້າກໍໄດ້. ໂດຍ. ພໍ່ແມ່ກໍຈະຂຶ້ນມາ ໂດຍ ນອນນຳກັນ. ຄັນແມ່ຕູ້ຂຶ້ນມານອນນຳໄດ້ບໍ່ຕູ້? ນອນທາງໃດ? ບໍ່ ຢູ່ ມັນຕ້ອງມີເລືອກນອນທາງໃດອີກບໍ່? ບໍ່ ຖ້າທາງແມ່ຕູ້ນອນທາງນີ້ໄດ້ ຖ້ານອນທາງຫ້ອງນ້ອງຫັ້ນນອນບໍ່ໄດ້ ເພາະວ່າມັນເປັນຫ້ອງອັນນັ້ນເດ້ ຫ້ອງໂຖງ. ບໍ່ໄດ້ບໍ່? ເປັນຫຍັງ? ເພາະວ່າລາວເປັນລູກໃພ້ຫັ້ນເດ້. ບໍ່ ແມ່ຕູ້ນີ້ນະ ແມ່ນີ້ນະ. ໂດຍ ບໍ່ໄດ້. ບໍ່ໄດ້ບໍ່ຕູ້? ບໍ່ໄດ້ ນອນຫ້ອງນີ້ໄດ້. ເອົາ ນອນຫ້ອງນ້ອງພັນນີ້ບໍ່ໄດ້? ບໍ່ໄດ້. ໄດ້ຢູ່ນີ້ ນອນທາງລຸ່ມແບບນີ້. ເອົ້າ ບໍ່ໄດ້ແນ່ ໜູໄດ້ຢູ່ທາງລຸ່ມແບບ. ບໍ່ ເຮົາຖາມຢາກຮູ້ຊື່ໆດອກ ບໍ່ແມ່ນວ່າຫຍັງດອກ ຢາກຮູ້ຊື່ໆວ່າມັນເປັນໄດນະ. Pai rit he so haki nuak taban mai ka tang. ນັ້ນແຫຼະ ເກີດກະມັນ ເປິງຂຶ້ນບໍ່ໄດ້ ຢຳ ໂອ້ ຢານານາຍ ຕາຍາຍ ຢຳແບບນັ້ນ. ມານອນພີ້ລະໄດ້. ໂດຍ ຕອນນີ້ໄດ້. ເຫັນວ່າຢາກໃຫ້ແມ່ຕູ້ມານອນເຮືອນໃໝ່ນຳຈັກຄືນຈັກໃດຫັ້ນນະ. ໂດຍ ກໍຢາກໃຫ້ແມ່ຕູ້ນອນຢູ່ ແຕ່ແບບຮີດອັນ ນອນທີ່ນອນນຸ່ມໆ ໃນຈັກບາດເນາະ ຄັກເດ້. ຄັນເຈົ້ານອນນຳໄດ້ບໍ່ ສອງສາວນີ້? ໄດ້ ໄດ້ແລ້ວ ສອງສາວນີ້ໄດ້ ໄດ້. ເອົາແລ້ວ ຜູ້ເຖົ້າເຂົານອນບໍ່ໄດ້ບັດນີ້ເນາະ. ຖ້າພໍ່ຕູ້ຫັ້ນນອນຫ້ອງນີ້ໄດ້ ເພາະວ່າລາວເປັນອັນນັ້ນເດ້. ພໍ່ເຖົ້າໄດ້ ພໍ່ເຖົ້ານີ້ໄດ້. ໂດຍ ເອົາ ຄືເປັນອັນນັ້ນເນາະ. ເປັນຮີດຄອງປະເພນີເດ້. ອ້າຍບໍ່ຮູ້ແລ້ວ ຈັ່ງວ່າຖາມເບິ່ງວ່າມັນເປັນແນວໃດ. ໄຜຫັ້ນນອນບໍ່ໄດ້ແລ້ວ ໄຜເປັນໄຜເພື່ອນຢຳ ຢຳປູ່ຢຳຍ່າ. ໂອ້ ຄືຄວາມໝາຍວ່າແມ່ຕູ້ລາວນີ້ກໍມາຢູ່ນຳຜົວ ມາຢູ່ນຳພໍ່ຕູ້ເນາະ. ແມ່ນ ໃນນາມໃພ້ ໃນນາມເປັນໃພ້ຊະ. ແມ່ນ ຄືພໍ່ເຖົ້ານີ້ເຈົ້າຂອງເອງນີ້ ເຈົ້າຂອງເຮືອນ ເຈົ້າຂອງດິນເອງແຫຼະ ໄດ້ ນອນໃສກໍໄດ້. ແມ່ນ ຄືຍາດຕິພີ່ນ້ອງໝູ່ຄູ່ຈະມາແຕ່ບ້ານອື່ນເມືອງໄກ ແລ້ວມາພັກນອນນຳຫ້ອງເຈົ້ານີ້ໄດ້ບໍ່? ໄດ້ ໄດ້ເປັນອັນເນາະ. ໂດຍ ຖ້າເປັນໃພ້ຫັ້ນນອນບໍ່ໄດ້ ໃພ້ເຮືອນນີ້. ໂດຍ ໂດຍ ຄືເປັນຈັ່ງຊັ້ນ? ລູກເຂີຍກໍນອນບໍ່ໄດ້ ທາງຫ້ອງນີ້ ຖ້າທາງ ລູກເຂີຍກໍບໍ່ໄດ້. ໂດຍ ເອົ້າ ເຈົ້າກໍບໍ່ໄດ້ຜົວໄດ້ຊະ ບັດນີ້ນອນຜົວກໍນອນນຳບໍ່ໄດ້. ຜົວກໍປ່ຽນນອນຂ້າງນີ້ອີກແລ້ວ. ຖ້າເຈົ້າເອົາຜົວຕ້ອງປ່ຽນມານອນພີ້ ນອນຫ້ອງລຸ່ມ. ໂດຍ ເອົາແລ້ວ ເອົາ ຄືເປັນຈັ່ງຊັ້ນ? ກໍຮີດຄອງເຂົາ. ຄັນມາຢູ່ໃນນີ້ກໍນອນຫ້ອງລຸ່ມນີ້. ເວົ້າງ່າຍໆ ກໍມັນເໜືອ ມັນເໜືອ ມັນຢູ່ທາງເໜືອໂພດ. ແບບລູກເຂີຍຢູ່ທາງເໜືອ ພໍ່ເຖົ້າຢູ່ທາງລຸ່ມ ມັນບໍ່ເໝາະເນາະ ຕູ້ເນາະ. ຖ້າຜູ້ໃດໂສດອັນນອນໄດ້. ໂອ້ຍ ເມື່ອຍເດ້. ອໍ ຖ້າໂສດໄດ້ນອນໄດ້. ໂດຍ ຄືຊຸມອ້າຍນີ້ມາແບບບໍ່ມີໝ່ອງພັກໝ່ອງເຊົາເລີຍ ມາຂໍນອນໃສ່ນ້ອງພັນ. ໄດ້ ມາຂໍນອນເຮືອນເຈົ້ານີ້ໄດ້. ໄດ້. ກໍເປັນແນວນັ້ນເນາະພີ່ນ້ອງເນາະ. ຄັນວ່າອີຫຼ້າເພິ່ນໄດ້ລູກໄດ້ຜົວກໍຕ້ອງຍ້າຍລົງມາລຸ່ມ. ໂດຍ ໃຫ້ພໍ່ມາຢູ່ເທິງບັດນີ້ ສົມມຸດຊິມາຢູ່ນີ້ກໍໄດ້. ພໍ່ກໍໄດ້ແຕ່ພໍ່ໄດ້ນອນ ແມ່ນອນບໍ່ໄດ້. ອ້າວ ເປັນແນວນັ້ນເນາະ. ຄັນມັນກໍຕ້ອງໃຫ້ເຈົ້ານອນໃນແຫຼະ ໃຫ້ຜົວເຈົ້ານອນນອກເທົ່ານັ້ນແຫຼະ ຄັນເຈົ້າເອົາຜົວ ແມ່ນລະຫວາ? ໂດຍ ນອນນອກຊິໄດ້ບໍ່? ນອນຢູ່ນອກ. ໄດ້. ໂອ້ຍເນາະ ຄືເປັນຈັ່ງຊີ້. ຮີດຄອງເພິ່ນຖືກັນແນວນັ້ນເນາະ. ໃຫ້ສິດແຕ່ຜູ້ເຈົ້າຂອງນະ ຊິນັ້ນນີ້. ອ່ະ ໂອເຄ ອີຫຼ້າພັນ ອ່ະ ຊິຈົບຄລິບ ປິດຄລິບແລ້ວ ມັນຊິຍືດຊິຍາວ ນີ້ກໍຍາວແລ້ວ. ໂດຍ ຈັກຊິໃຫ້ເວົ້າແບບໃດເນາະ ໃຫ້ເຊີນຊວນຊະພໍ່ແມ່ພີ່ນ້ອງ. ໂດຍ ຜູ້ໃຫຍ່ໃຈດີ ລວມ FC ເບິດທຸກຜູ້ທຸກຄົນ ບ້ານໃກ້ເຮືອນຄຽງ ທາງໃກ້ທາງໄກ. ໂດຍ ໃຫ້ເຊີນບອກຂ່າວເພິ່ນວ່າ ມື້ໃດເຈົ້າຊິໄດ້ຂຶ້ນເຮືອນໃໝ່ ໄຕ່ເຮືອນງາມຫັ້ນນະ. ໂດຍ ນົບມືແລ້ວກໍບອກເພິ່ນ ເພິ່ນເບິ່ງຢູ່ ເຊີນຊວນ. ໂດຍ ກະທາງ FC ທຸກຄົນ ແລະ ພໍ່ໃຫຍ່ໃຈດີ ກະມື້ວັນທີ 13 ເປັນວັນຈັນ ວັນຈັນ ຊິຮອດນີ້ ຊິຮອດນີ້ກະມື້ຂຶ້ນເຮືອນນ້ອງພັນ ກະທາງນັ້ນເດີເປັນ ເຊີນຊວນໃຫ້ເພິ່ນມາຮ່ວມງານນຳ. ໂດຍ ກະເຊີນຊວນໃຫ້ FC ທຸກຄົນ ແລະ ພໍ່ໃຫຍ່ກໍມາຮ່ວມ ຜູ້ໃດຢູ່ໃກ້ກໍມາເນາະ ມາໄດ້ກໍມາເດີ ພີ່ນ້ອງ ຄົນໃດຢູ່ບ້ານໃກ້ເຮືອນຄຽງ ຢູ່ແຖວຄະລານບໍ່ ຫຼືວ່າຢູ່ແຖວບ້ານນາບໍ່ ຫຼືຢູ່ແຖວບ້ານໃສກໍແລ້ວແຕ່ນະ. ໂດຍ. ທີ່ຜ່ານໄປຜ່ານມາ ຢາກມາແວະຮ່ວມຍິນດີນຳນ້ອງພັນ ມື້ວັນທີ 13 ທີ່ຮອດນີ້. ໂດຍ. ກໍມາ ເວລາກໍປະມານ 8 ໂມງ. 8 ໂມງນີ້ແຫຼະ. ປະມານ 8 ໂມງເຊົ້າເນາະຕູ້ເນາະ. ໂດຍ. ປະມານ 7-8 ໂມງ ກໍມາກິນຮ່ວມນຳກັນ ມີຫຍັງກໍກິນນຳກັນນີ້ແຫຼະພີ່ນ້ອງ ມີພິກກິນພິກ ມີເກືອກິນເກືອ ເຂົ້ານ້ຳຊ້ຳປາກໍອາດຈະ ອັນທະເລາະອັນນັ້ນລະ ມີແຕ່ພິກກັບເກືອ. ຈ້ຳແຈ່ວໄວ້ຫັ້ນລະ ເຮັດແນວໃດ ແນວຢູ່ແນວກິນກະຊັ້ນແຫຼະ ໝາກຫຸ່ງໝາກຮອຍກະພໍມີຢູ່ລະວ່າ ຕຳສູ່ເພິ່ນກິນ. ບໍ່ມີ. ເນາະ. ໝາກຫຸ່ງບໍ່ໄດ້ປູກ. ໂອ້ຍເນາະ ຕາຍດອກ ຜັກບົວຜັກຫອມກໍຮອດບໍ່ມີຊ້ຳ ເບິ່ງຊົງນີ້. ໂດຍ. ຂາແບ້ນ້ອຍເທົ່ານັ້ນແຫຼະ. ແບ້ຂ້ອຍຄອດແລ້ວເດ້. ຜ່ານແບ້ກໍຄອດແລ້ວ ບໍ່ເຮັດມັນອີກ. ແບ້ຄອດ ແບ້ຄອດ. ຄອດຫຍັງ? ແບ້ຄອດລູກບໍ? ໂດຍ. ກະ ເວົ້າພາສາໄທແລ້ວບັດນີ້. ແບ້ແນວແບ້ໃໝ່ ໂຕກໍຊິປລຸໆ. ໂອເຄ ໄດ້ແລ້ວຕູ້ ໂດຍໆ ລົງກ່ອນກໍໄດ້ ລອງນັ່ງເມື່ອຍ ປ້າ ໂອເຄ ພີ່ນ້ອງ ໃນນັ້ນເດີຫຼ້າເດີ. ໂດຍ. ພີ່ນ້ອງ ກໍປະມານອີກມື້ອື່ນມື້ຮື ກໍເປັນມື້ຂຶ້ນເຮືອນທາງນ້ອງພັນເນາະ ພີ່ນ້ອງເນາະ ແນວຢູ່ແນວກິນກໍຍັງບໍ່ຄົບ ຍັງບໍ່ມີຫຍັງເລີຍນະຕອນນີ້ ຈັ່ງແນວໃດກໍຈັ່ງວ່າກັນ ມີຫຍັງກໍກິນນຳກັນຫັ້ນແຫຼະເນາະ ພີ່ນ້ອງເນາະ ເອົ້າ ເຊີນມາຮ່ວມສະແດງຄວາມຍິນດີເນາະ. ໂດຍ. ຂຶ້ນເຮືອນໃໝ່ໄຕ່ເຮືອນງາມ ໂອເຄ ສະບາຍດີເດີ. ສະບາຍດີ. ໂອເຄ. ລາວ ແມ່ຕູ້ເຮືອນຫຼັງນີ້. ບໍ່. ແມ່ຕູ້ນີ້. ແມ່ຕູ້ພຸ້ນນະ ນີ້ໆ ເອົານີ້ກ່ອນ ນີ້ໃຫ້ເຈົ້າເອົາ. ໂດຍ ຂອບໃຈ. ໂອເຄ ເອົາໄປໄວ້ສູ່ກັນກິນເດີ. ໂດຍ ພັນ ເອົາມາ ເອົານີ້ມາ ເອົາໄມ້ມາໃຫ້ກ່ອນ ເອົາໄປໄວ້ກ່ອນ ໂອເຄ ໄປ ໂອເຄ ພີ່ນ້ອງ ນີ້ກໍເປັນ ເອົ້າ ເພິ່ນຮ້ອງຫຍັງ? ມື້ເລີກງາມຍາມດີເດີພີ່ນ້ອງເດີ ມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມນ້ອງພັນ ເປັນມື້ວັນທີ 13 ມື້ວັນທີ 13 ຊິຮອດນີ້ ເປັນວັນຈັນເນາະພີ່ນ້ອງເນາະ ແຮມ 6 ຄ່ຳວ່າຊັ້ນ ເຊີນຊວນພໍ່ແມ່ພີ່ນ້ອງເນາະ ຜູ້ໃຫຍ່ໃຈດີ ຫຼືວ່າ FC ເບິດສູ່ຄູ່ສູ່ຄົນ ຖ້າມາບໍ່ໄດ້ກໍຕິດຕາມໃນຄລິບໄທເຮົາພີ່ນ້ອງເອີຍ ຖ້າມາໄດ້ກໍມາຮ່ວມຍິນດີນຳນ້ອງເພິ່ນແດ່ເດີພີ່ນ້ອງເດີ ທາງເຂດນ້ອງພັນ ຖືວ່າໃກ້ຊິໄດ້ຂຶ້ນເຮືອນນອນ ນອນເຮືອນງາມແລ້ວເນາະ ເອົາ ຂອບອົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງທີ່ຕິດຕາມຈົນຮອດຊຸມື້ນີ້ເນາະ ອັນໃດກໍຝາກຕິດຕາມແດ່ ຮອດມື້ມັນແລ້ວກໍຊິຖ່າຍຄລິບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ຖ້າມາທັນເບົາລີກໍໄດ້ ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ ໂດຍ.